ສຸກສະຫວັດດີ ແລະ ສະບາຍດີຄັບ. ມື້ນີ້ກະຜົມກະຊິພາມາທ່ຽວເມືອງພິນ ເມືອງເຊໂປນ ເປັນເມືອງຢູ່ລະຫວ່າງຊາຍແດນລາວຫວຽດນະຄັບ. ຜູ້ໃດທີ່ຍັງບໍ່ທັນເຄີຍມາທ່ຽວກະມາໄດ້ເດີ. ລົດກະສະດວກສະບາຍ ຖະໜົນຫົນທາງກະດີ ແຕ່ວ່າຊິມີລົດບັນທຸກຫຼາຍເປັນພິເສດແດ່ຈັກໜ້ອຍທາງນີ້. ເອົາ ກະຂີ່ໄປຍາວໆ ໄປຕະຫຼອດທາງ. ເບິ່ງສອງບັນຍາກາດສອງຂ້າງທາງ ຂ້າງຖະໜົນໄປເລື້ອຍໆ. ຊ່ວງນີ້ກະລົດບັນທຸກຫຼາຍ ເພາະວ່າລົດບັນທຸກກະມາຈາກໄທສ່ວນມາກ ຂົນສິນຄ້າໄທມາຊາຍແດນຫວຽດນາມ. ຕອນນີ້ກະກຳລັງລົງເຂົາ ລົງເຂົາຂຶ້ນເຂົາ ຜ່ານເມືອງເຊໂປນ ຜ່ານເມືອງພິນມາ ກຳລັງຊິເຂົ້າຊາຍແດນຫວຽດ. ນັ່ງລົດພາເບິ່ງສອງຂ້າງທາງ ໝູ່ບ້ານຕາມຊົນນະບົດບ້ານນອກບ້ານນາ. ສອງຂ້າງທາງເພິ່ນບາງໝ່ອງກະກຳລັງກ່ຽວເຂົ້າກ່ຽວນ້ຳ. ເອົາ ຈັ່ງໃດກະຝາກເດີ ຝາກພໍ່ແມ່ພີ່ນ້ອງທີ່ເຂົ້າມາເບິ່ງແລ້ວກະຢ່າລືມຝາກໃຫ້ກຳລັງໃຈແດ່ ຝາກກົດໄລ ຝາກກົດແຊ ກົດຕິດຕາມ ກົດຊັບສະໄຄຣບໃຫ້ແດ່ເດີ ຝາກແດ່ ຢູທູບເບີມືໃໝ່ ຝາກພໍ່ແມ່ພີ່ນ້ອງໄວ້ດ້ວຍນະຄັບ. ກະຊິພະຍາຍາມປັບປຸງໃຫ້ມັນດີຂຶ້ນກວ່າເກົ່າ. ນີ້ກະຊິເປັນ ຊິເຂົ້າຊາຍແດນຫວຽດເນາະ ພາມາເບິ່ງ. ເອົາ ຈັ່ງໃດກະສະບາຍດີ.